ຄົນເອີຍ ນີ້ແຫຼະ ອັນຊິມາເວົ້າອີກໜ້ອຍໜຶ່ງກະນີ້ແຫຼະ ອັນຜີເພິ່ນເສຍຢູ່ນັ້ນເນາະ ເອົາໄວ້ເທິງເຮືອນແຫຼະ ຕອນນີ້ກຳລັງຊິເອົາໄປ ແລ້ວຊິມາສານອັນນີ້ແຫຼະໃສ່ ແລ້ວເອົາໄປຝັງນະ ເພາະວ່າທຶນບໍ່ພໍເດ້ເນາະ ບໍ່ພໍເຮັດຊື້ໂລງ ແລ້ວກໍເຮັດແບບນີ້ຕາມປົກກະຕິເຮົາແຕ່ກ່ອນກໍເຮັດແບບນີ້ຫັ້ນແຫຼະ ວ່າງ່າຍໆ ເຄີຍເຮັດແບບນີ້ມາຕະຫຼອດ ຄັນບໍ່ມີແລ້ວກໍເຮັດແບບນີ້ຫັ້ນນະ ອັນນີ້ຄືໂລງຫັ້ນແຫຼະ ນີ້ ອັນນີ້ກໍບັນດາອຳນາດການປົກຄອງນີ້ ອັນນີ້ກໍນາຍບ້ານ ຂ້ອຍກໍກຳລັງຊິຈົດບັນຊີຫຍັງ ບັນດາ FC ທີ່ວ່າໂອນເຂົ້າໃຫ້ນີ້ກໍຫຼາຍໆຄົນໂອນເຂົ້າໃຫ້ ດຽວຊິມາສະຫຼຸບລະອຽດໃຫ້ ແລ້ວກໍຊິມາມອບໃຫ້ນາຍບ້ານ ມອບໃຫ້ຫົວໜ້າຊາວໜຸ່ມທາງຫຼັງນີ້ ແລ້ວກໍຫົວໜ້າສະຫະພັນ ໃຫ້ສາມສ່ວນ ສາມສ່ວນໜ່ວຍງານເຂົາເຈົ້ານີ້ໃຫ້ເປັນຄົນເບິ່ງເງິນເລີຍເນາະ ແລ້ວກໍຫຼັງຈາກນັ້ນ 4 ໂມງຂ້ອຍກໍປິດບັນຊີເດີທຸກຄົນເດີ ຄື 4 ໂມງຂ້ອຍກໍຕ້ອງໄດ້ປິດບັນຊີ ຂ້ອຍບໍ່ຮັບຕໍ່ ວ່າງ່າຍໆຊະ ຮອດ 4 ໂມງແລ້ວຂ້ອຍກໍຢ່າເລີຍ ເພາະຂ້ອຍກໍມີວຽກຂ້ອຍໄປນະ ຕອນນີ້ຂ້ອຍຈຳເປັນວ່າ ລາວເປັນແມ່ເຖົ້ານີ້ ລາວເປັນຄົນມີບຸນຄຸນຕໍ່ບ້ານຕໍ່ເມືອງຫຼາຍ ລາວເປັນນັກຮົບເກົ່າແດ່ ແລ້ວກໍທັງເປັນໝໍແດ່ ລາວໄດ້ ບ້ານເມືອງໄດ້ເພິ່ງພາອາໄສລາວຫຼາຍ ຂ້ອຍກໍເລີຍຈັ່ງວ່າມາຂໍບໍລິຈາກນຳທຸກຄົນ ຄັນບໍ່ອີ່ຫຼີຂ້ອຍກໍບໍ່ໄດ້ເຮັດດອກ ຂ້ອຍບໍ່ເຄີຍໄດ້ຖ່າຍຈັກເທື່ອ ໄດ້ບໍລິຈາກນີ້ ມີແຕ່ຄັ້ງດຽວນີ້ແຫຼະ ຂ້ອຍກໍເລີຍຂໍນຳ FC ກໍເລີຍໄດ້ມາສ່ວນໜຶ່ງແລ້ວ ແຕ່ບໍ່ພໍໃສ່ໂລງ ແຕ່ກໍຢ່າ ບໍ່ເປັນຫຍັງ ໄດ້ສ່ຳໃດກໍເອົາສ່ຳນັ້ນ ກໍໃຫ້ເຂົາເຈົ້າຊື້ອັນຢູ່ອັນກິນໄວ້ໃຫ້ຄົນມານັ່ງເຝົ້າຫັ້ນແຫຼະ ໂລງກໍເຮັດແບບນີ້ໄປກ່ອນກໍໄດ້ ບໍ່ເປັນຫຍັງ ແບບນີ້ກໍໂອເຄຢູ່ ແຕ່ກ່ອນເຂົາກໍເຄີຍໃຊ້ຢູ່ບ້ານເຮົາ ກໍມີເງິນໃຫ້ເຂົາກິນກໍພໍແລ້ວເນາະ ອັນນີ້ເຮົາກໍເຄີຍເຮັດຢູ່ ແຕ່ກໍຖາມວ່າຢາກໄດ້ດີບໍ່ ກໍຢາກໄດ້ຢູ່ ແຕ່ເງິນຈຳເປັນ ມັນເງິນບໍ່ພໍ ບໍ່ຮູ້ເຮັດແນວໃດ ກໍເຮັດແບບນີ້ໄປກ່ອນເນາະ ຝາກຂອບໃຈເຂົາແດ່ ເຂົາໂອນມາປະມານ 5 ລ້ານປາຍ 6 ລ້ານແລ້ວຕອນນີ້ ຂອບໃຈຫຼາຍໆເດີ ຂອບໃຈ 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 ຢູ່ດີມີແຮງ ຢູ່ດີມີແຮງ ຂອບໃຈ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍເດີ ນັ້ນແຫຼະ.